ໃນເມື່ອວ່າຊື້ທຸລຽນມາແລ້ວມັນບໍ່ສຸກຈັກເທື່ອ ເຮົາຊິໃຊ້ວິທີນີ້ເດີ. ໃຜຢາກກິນທຸລຽນສຸກໄວເຮັດແນວນີ້ ໃຫ້ປາດອອກນີ້ ໃຫ້ນ້ຳມັນລະເຫີຍອາຍນີ້. ເຫັນບາງຄົນເຂົາເຈົ້າເຮັດນະ ເຂົາເຈົ້າເອົາອັນທຸລຽນນະໄປເຜົາໄຟ ອັນນັ້ນໜ້າຈະເປັນຄອນເທັນຊື່ໆເນາະ ແຕ່ວ່າເຮົາບໍ່ເຮັດ ເຮົາຈະໃຫ້ມັນລະເຫີຍອາຍຕາມທຳມະຊາດ. ອັນນີ້ໄປຊື້ຢູ່ດີມາດມາ ເພາະວ່າລາຄາມັນຖືກເນາະ ແຕ່ວ່າມັນຈະບໍ່ສຸກ. ເຮົາວ່າຈະຊື້ມາປະໄວ້ ບາດນີ້ພັດເຫັນແລ້ວພັດຢາກກິນ ເຫັນມື້ໃດກໍຢາກຜ່າ ແຕ່ມັນບໍ່ສຸກຈັກເທື່ອ ກໍເລີຍວ່າຊິໃຊ້ວິທີນີ້ ຊິເຮັດເປັນທຸລຽນໄຮ້ໜາມ. ເອົາ ປາດເລີຍ ປາດເລີຍ ປາດອັນນ່າ ໃຫ້ມັນເປັນອັນນັ້ນເນາະ ໃຫ້ມັນເປັນແຜ ໃຫ້ນ້ຳໃນເປືອກມັນລະເຫີຍອາຍ. ກໍບໍ່ຮູ້ ເປັນສູດເຮົາເອງ ບໍ່ແມ່ນສູດຜູ້ໃດ ລອງເບິ່ງ. ຊື້ມາສາມມື້ແລ້ວຍັງບໍ່ໄດ້ກິນ. ປາດແຕ່ນ້ຳອອກກໍໄດ້ບໍ່? ໄດ້.